ພີ່ນ້ອງເອີຍເນາະ. ເອົາ ເປີດພາບມາບາດນີ້ ພີ້ເດີພີ່ນ້ອງເດີ ຍັງຢູ່ເຮືອນພີ່ນ້ອງເອີຍເນາະ. ຍັງຊ່ອຍນ້ອງເພິ່ນຢູ່ພີ່ນ້ອງເອີຍເນາະ ເພິ່ນມາກໍ່ນີ້ແຫຼະ ບ່າວນົງກໍມາຈັບຊ່ອຍນ້ອງເພິ່ນ ວົງປົງອຽມພີ່ນ້ອງເອີຍເນາະ. ກຳລັງຕິດພີ່ນ້ອງເອີຍເນາະ ຕິດວົງປົງອຽມ ແລ້ວກໍວົງປະຕູພີ່ນ້ອງເອີຍເນາະ. ຝົນລົງມາບາດນີ້ພີ່ນ້ອງເອີຍ. ກ່ອນອື່ນໝົດກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ວານນີ້ກໍບໍ່ໄດ້ລົງຄລິບພີ່ນ້ອງເອີຍເນາະ ບ່າວນົງກະນີ້ແຫຼະ ຍັງຢູ່ເຮືອນໃໝ່ເນາະ ບ້ານໃໝ່. ບັນຍາກາດກະ ປາໂທ້ ພີ່ນ້ອງເອີຍ ຝົນຕົກມື້ນີ້ ຝົນລິນ ເອີ້ນວ່າຕົກເປັນຝົນຝອຍໄປເລີຍເນາະ ໃນຮອບ 4-5 ເດືອນເນາະ ຝົນກຳລັງຕົກ ເປັນຝົນທຳອິດໄປເລີຍເນາະ ຂອງປີ 2026 ພີ່ນ້ອງເອີຍເນາະ. ປາໂທ້ ບ່າວນົງກະເຮັດອັນນັ້ນພີ່ນ້ອງເອີຍ ມື້ນີ້ ນີ້ ເຮືອນຄົວ ວ່າຊິ ນີ້ແຫຼະພີ່ນ້ອງເອີຍ ຊິກຳລັງຕີຕີນ ເອີ້ນວ່າເທຕີນໄວ້ກ່ອນ ຊິເຮັດເຮືອນຄົວພີ່ນ້ອງເອີຍເນາະ. ກວ້າງ 4 ແມັດເນາະ 4 ແມັດ ມີສາມຫ້ອງຫັ້ນແຫຼະ ກວ້າງ 4 ແມັດ ເພາະວ່າບ່ອນນີ້ຊິເຮັດປະຕູອີກທາງຂຶ້ນເນາະ ສຳບາຍ ເວລານັ້ນລົງມາທາງນີ້ເນາະ ເບື້ອງນັ້ນກໍປະຕູໜຶ່ງ ເບື້ອງນີ້ປະຕູໜຶ່ງ ແລ້ວກະເຮັດຫ້ອງນ້ຳນີ້ ບ່າວນົງວ່າຊິເຮັດສອງເນາະ ສອງບໍ່ ບໍ່ນີ້ຊິເຮັດຢູ່ນອກບໍ່ໜຶ່ງເນາະ ທາງໃນບໍ່ໜຶ່ງ ເພາະວ່າເວລາແຂກຄົນມາເນາະ ຢ້ານໝູ່ຄູ່ມາ ຫຼືວ່າຍາດຕິພີ່ນ້ອງມາສຳບາຍ ຫຼືວ່າເຮົາເອງກໍສຳບາຍເນາະ ແລ້ວກັບທາງນອກນີ້ສຳບາຍ ເວລາມີງານມີຫຍັງ ຫຼືວ່າຄົນນອກເອີ້ນວ່າມາແວະມາຢ້ຽມມາຢາມ ພີ່ນ້ອງເອີຍເນາະ ເພິ່ນບໍ່ໄດ້ເຂົ້າເຮືອນ ເພິ່ນກະບາງທີນັ່ງເຮັດໂຕະເຮັດຕັ່ງເນາະ ກະເຂົ້າມາທາງນີ້ເນາະ ມີສອງບໍ່ ສູງເລິກພີ່ນ້ອງເນາະ ສອງບໍ່ເລີຍ ເຮັດ ເພາະວ່ານ້ຳບ່ອນອາບນີ້ຊິເຮັດໃໝ່ພີ່ນ້ອງເນາະ ບ່ອນອາບ ຖ້າບາງທີຊິອາບຢູ່ໃນ ຖ້າອາບຢູ່ໃນນີ້ກະຊິເຮັດບ່ອນນີ້ ແຕ່ຊິໂບກພີ່ນ້ອງເນາະ ນີ້ໂບກ ແຕ່ວ່າຫ້ອງນ້ຳນີ້ ສົມມຸດເຮັດເບື້ອງນີ້ ຊິທໍ່ມານີ້ພີ່ນ້ອງເນາະ ແລ້ວກະຖ້າເຮັດຢູ່ນີ້ກະຕໍ່ທໍ່ລົງມານີ້ສອງບໍ່ ບໍ່ດຽວລົງເນາະ ແຕ່ສອງຫົວ ສອງຫົວວິດ ເຮັດ ແຕ່ວ່ານີ້ນີ້ຊິເຮັດນ້ຳນີ້ເນາະ ບ່າວນົງຊິລົງໂບກ ໂບກໝົດສອງ ບາງທີຊິບໍ່ຊຶມດອກ ໂບກໝົດສອງ ຄັນຊຶມກະຊຶມທາງລຸ່ມຊື່ໆເນາະ ກະໜ້າຈະບໍ່ຊຶມດອກ ເພາະເທິງອາບເທິງຫຍັງຢູ່ນີ້ ໜ້າຈະບໍ່ເຕັມດອກເນາະ ຖ້າເຕັມກະບ່າວນົງກະຊິເຮັດປາກຕົວນີ້ດູດອອກເນາະ ໃສ່ໂປ້ມ ໃສ່ໂປ້ມດູດອອກນ້ຳ ຖ້າມັນເຕັມ ຖ້າບໍ່ເຕັມກະປະໄວ້ເນາະ ເພາະວ່າບໍ່ຢາກຖິ້ມໃສ່ໜ້າດິນເຂົາເດ້ ບາດນີ້ມັນໄຫຼໄປພຸ້ນເດ້ພີ່ນ້ອງເນາະ. ຖ້າວ່າສ່ຳລ້າງຖ້ວຍລ້າງບ່ວງນີ້ໄດ້ຢູ່ ລົງມານີ້ເນາະ ລົງມານີ້ເອີ້ນວ່າປູກ ເຮັດປູກບອນນີ້ເນາະ ແລ້ວກະໃບເຕີຍຫອມນະ ແຖວນີ້ ບ່າວນົງວ່າຊິແນວນັ້ນເນາະ ແລ້ວກະບ່ອນນີ້ວ່າຊິເຮັດກະຕ໊ອບໜ້ອຍໜຶ່ງນີ້ເນາະ ເວລາແຂກຄົນມາ ໝູ່ຄູ່ມາ ບໍ່ຢາກຢູ່ໃນເຮືອນເນາະ ເພິ່ນບາງທີບໍ່ຢາກຢູ່ກະເຮັດກະຕ໊ອບ ບ່ອນນີ້ເຮັດກະຕ໊ອບ ແລ້ວກະບ່ອນນີ້ກະຊິປູກຜັກ ປູກພວກຜັກນຳ ແລ້ວກະຊິປູກຕົ້ນໄມ້ເນາະ ບ່າວນົງວາງແຜນແນວນັ້ນ ວ່າຊິປູກຕົ້ນໄມ້ ຕົ້ນໄມ້ກິນໝາກນີ້ແຫຼະ ໝາກມ່ວງ ໝາກລຳໄຍ ໝາກເງາະ ໝາກທຸລຽນເນາະ ສະຫຼັບກັນໝ່ອງ 10 ປາຍຕົ້ນ ພີ່ນ້ອງເອີຍເນາະ. ທ້ອງຟ້າຫຶ້ມເລີຍ ຫຶ້ມໆໆເລີຍ ພີ່ນ້ອງເອີຍເນາະ. ຝົນຕົກໃໝ່ ມື້ອື່ນແຫຼະຊິສັ່ງເສົາພີ່ນ້ອງ ສີ່ຕົ້ນ ສັ່ງເສົາມາ ເພາະວ່າມື້ນີ້ ບໍ່ທັນພີ່ນ້ອງເນາະ ເພາະວ່າມື້ອື່ນຢ້ານບໍ່ໄດ້ມາ ເພາະວ່າມີບຸນບ້ານພີ່ນ້ອງເນາະ ບຸນບ້ານຢູ່ບ້ານບ່າວຊາຍ ບ່າວມິກພຸ້ນແຫຼະ ວ່າຊິເຂົ້າໄປກິນຊີ້ນກິນໄຂ່ເລັກໆນ້ອຍໆ ແລ້ວຈຶ່ງແວະມາມື້ອື່ນພີ່ນ້ອງເນາະ ແຕ່ວ່າຊິສັ່ງເພິ່ນດອກ ສັ່ງເສົາໄວ້ ບໍ່ໄດ້ອັບເດດດົນພີ່ນ້ອງເນາະ ບ່າວນົງກະເຮືອນບ່າວນົງກະຄືບໜ້າໄປຫຼາຍເຕີບພີ່ນ້ອງເນາະ ເພາະວ່າໝົດນີ້ແລ້ວກະຍັງບໍ່ຮູ້ເນາະ ບໍ່ມີເງິນ ບໍ່ມີເງິນກະຊິຢຸດພຽງກໍ່ ແລ້ວກະໄວ້ພີ່ນ້ອງເນາະ ປີໜ້າປີເມືອນ ຖ້າມີງົບມີເງິນພີ່ນ້ອງເນາະ ຈັ່ງວ່າຕໍ່ເຕີມເທຄານ ເພາະວ່າ FC ເພິ່ນວ່າປະມານລ້ານພີ່ນ້ອງເນາະ ລ້ານບາດ ປາດໂທ້ ບ່າວນົງເຫັນແລ້ວກໍຕົກໃຈພີ່ນ້ອງເອີຍເນາະ ຕົກໃຈໂລດແຫຼະພີ່ນ້ອງເອີຍເນາະ ບ່າວນົງກໍຄ່ອຍໆເຮັດນີ້ແຫຼະພີ່ນ້ອງເອີຍເນາະ ຄ່ອຍເຮັດຄ່ອຍທຳໄປພີ່ນ້ອງເນາະ ຖ້າເລັກໆນ້ອຍໆ ນີ້ກໍຫ້ອງໂຖງພີ່ນ້ອງເນາະ ຕໍ່ໜ້າໄປອະນາຄົດບໍ່ຮູ້ວ່າຊິເຮັດຫ້ອງໃດ ບາງທີກໍຫ້ອງນອນກໍໄດ້ພີ່ນ້ອງເນາະ ຖ້າວ່າພໍ່ເຖົ້າແມ່ເຖົ້າເພິ່ນມາຢູ່ນຳພີ່ນ້ອງເນາະ ເພາະວ່າບ່າວນົງເຮັດສາມຫ້ອງນີ້ ສາມຫ້ອງນອນ ຄືເນາະ ນ້ອງເອວາລິນ ແລ້ວກະດວງຕາ ແລ້ວກະບ່າວນົງຫັ້ນນະພີ່ນ້ອງເນາະ ເຮັດແຕ່ສາມຄົນຊື່ໆ ພີ່ນ້ອງເນາະ ສາມຫ້ອງ ສາມຄົນ ແຕ່ວ່າສີ່ຄົນ ສີ່ຄົນສາມຫ້ອງພີ່ນ້ອງເນາະ ເຮັດເພື່ອ ຖ້າວ່າແມ່ເຖົ້າເພິ່ນມາ ບ່າວນົງກະຊິໃຫ້ຫ້ອງແມ່ເຖົ້າໂຕໃຫຍ່ແດ່ ແລ້ວກະໃຫ້ດວງຕາ ຫຼື ເອວາລິນ ຢູ່ຫ້ອງສ່ຳນີ້ກໍໄດ້ພີ່ນ້ອງເນາະ ນີ້ກໍ 3 ແມັດຄູນ 3 ແມັດ ກໍກວ້າງພີ່ນ້ອງເນາະ 3 ແມັດຄູນ 3 ແມັດໄດ້ໂຕນີ້ ສ່ຳນອນໄດ້ຢູ່ພີ່ນ້ອງເນາະ ບາງທີກໍພໍ່ເຖົ້າແມ່ເຖົ້າເພິ່ນກໍຢູ່ນີ້ກໍໄດ້ ບໍ່ເປັນຫຍັງພີ່ນ້ອງເນາະ ແລ້ວແຕ່ຖ້າເພິ່ນມາ ນີ້ເປັນຫ້ອງໂຖງພີ່ນ້ອງເນາະ ບ່າວນົງເຮັດຫ້ອງໂຖງກໍໃຫຍ່ເຕີບ ຖ້າມີງົບມີເງິນຕັ້ງໂຊຟອກໂຊຟາກໍໄດ້ແຫຼະພີ່ນ້ອງເນາະ ນີ້ບ່ອນໂຊ ຖ້າມີໂທລະທັດທີວີ ເຄື່ອງກໍຕັ້ງຢູ່ນີ້ພີ່ນ້ອງເນາະ ຕິດໃກ້ໆ ນີ້ແຫຼະກໍໄດ້. ເທນີ້ກໍຫຼາຍເຕີບພີ່ນ້ອງເນາະ ມັນຫຼຸບ ຊ່າງເພິ່ນເຮັດແລກໆຫັ້ນນະ ບາງນີ້ມັນ ເຂົາເທຄານມັນບໍ່ສະເໝີນະພີ່ນ້ອງ ຊ່າງເພິ່ນເຮັດ ກໍເລີຍວ່າບ່າວນົງຫານ້ອງມາກໍ່ໃຫ້ເນາະ ຫາກໍສ່ຳຈ້າງ ຈ້າງສ່ຳຫາ ພີ່ນ້ອງເອີຍເນາະ ເພາະວ່າຫາເພິ່ນກະມັນ ເຮົາໃຫ້ສ່ຳເຮົາມີແຫຼະພີ່ນ້ອງເນາະ ສ່ຳມັນພໍມີຫັ້ນນະ ຫາຈ້າງຊ່າງນີ້ ໂອ້ຍ ພີ່ນ້ອງ ແພງ ໝົດໄປຫຼາຍເຕີບແຫຼະ ການຈ້າງຊ່າງ ຈ້າງຊ່າງນີ້ປະມານ 15 ລ້ານ 2 ໝື່ນ ພີ່ນ້ອງເນາະ 20,000 ກວ່າ ຈ້າງຊ່າງກໍ່ນີ້ເດ້ ກໍ່ນຳ ນີ້ກໍ່ຈົນຂຶ້ນພາສິບຫັ້ນແຫຼະ ຈົນສຸດເລີຍ ແລ້ວກະເທິງເທຫົວເສົາໃໝ່ເດ້ພີ່ນ້ອງເນາະ ຫົວເສົານີ້ຊິໄດ້ຕໍ່ ເບື້ອງນີ້ຊິຕໍ່ຫຼາຍພີ່ນ້ອງເນາະ ເບື້ອງນັ້ນຕໍ່ບໍ່ຫຼາຍ ເບື້ອງນັ້ນ ພີດີພຽງເຫຼັກຫັ້ນແຫຼະ ຕອນນັ້ນບໍ່ໄດ້ຕໍ່ເລີຍ ເບື້ອງນັ້ນພີ່ນ້ອງເນາະ ເບື້ອງນີ້ຈະບໍ່ໄດ້ຕໍ່ ແຕ່ເບື້ອງນີ້ຈະບໍ່ໄດ້ຕໍ່ປານໃດພີ່ນ້ອງ ມີແຕ່ວ່າບ່າວນົງວ່າຊິເອົາສ່ຳນີ້ເລີຍ ໜ້າຈະເອົາສ່ຳນີ້ ມີແຕ່ກໍ່ຂຶ້ນໜ້ອຍໜຶ່ງພີ່ນ້ອງເນາະ ເພາະວ່າອັນນີ້ມັນກໍສູງແລ້ວເດ້ ເບິ່ງນີ້ກໍສູງເຕີບເດ້ພີ່ນ້ອງ ສ່ຳເຮົາ ບັດນີ້ເຮົາເທຄານແລ້ວເນາະ ຄືວ່າເທຄານເທິງຮຽບຮ້ອຍ ບັດນີ້ເທທາງທັບນີ້ແຫຼະ ແລ້ວກະບັດເຮົາຕັດຫຼັງມັນກໍສູງເດ້ພີ່ນ້ອງເນາະ ບ່າວນົງວ່າຢາກໃສ່ປະລັງເຊພີ່ນ້ອງເນາະ ໃສ່ປະລັງເຊຫັ້ນນະ ແຕ່ວ່າເບິ່ງກ່ອນພີ່ນ້ອງເນາະ ຖ້າມີເງິນກໍຊິເກາະອອກໄປໜ້ອຍໜຶ່ງຫັ້ນນະ ແຕ່ວ່າພ້າວບໍ່ເຮັດກໍບໍ່ໄດ້ພ້າວພີ່ນ້ອງເນາະ ມີສ່ຳໃດເຮັດສ່ຳນັ້ນກ່ອນນະ ເທື່ອລະເລັກເທື່ອນ້ອຍ ແຕ່ທີ່ສຳຄັນບ່າວນົງຢາກຕັດຫຼັງໄວ້ກ່ອນຫັ້ນນະ ຖ້າມີເງິນ ເພາະບໍ່ຢາກໃຫ້ໄມ້ພີ່ນ້ອງເນາະ ໄມ້ນີ້ເດ້ ໄມ້ບານອີ່ຫຍັງນີ້ມັນຊິວົງນີ້ ວົງປະຕູວົງອຽມນີ້ແຫຼະ ຢ້ານມັນໂດກພີ່ນ້ອງເນາະ ເພາະເຮົາປະຫຼາຍຟ້າຫຼາຍປີເດ້ ປະມານ 2 ປີ 3 ປີກໍໂດກເດ້ໄມ້ນີ້ ມັນບໍ່ໄດ້ທົນເດ້ໄມ້ພີ່ນ້ອງເນາະ ເຮັດ ເພາະສູງເຕີບເດ້ ແມັດ 10 ຄວາມສູງ ແຕ່ພື້ນນີ້ແຫຼະ ຂຶ້ນມານີ້ແມັດ 10 ລ້ວມາຕໍ່ໂຕນີ້ແມັດ ພໍດີແມັດ 10 ແມັດ 20 ແມັດ 20 ນີ້ແຫຼະ ສ່ຳນີ້ ພໍດີແມັດ 20 ພີ່ນ້ອງເນາະ. ໂຕນີ້ມານີ້ ແຕ່ລຸ່ມມາແມັດ 20 ເພາະວ່າບ່າວນົງຊິເທປະມານນີ້ພີ່ນ້ອງ ເທໂຕນີ້ ພໍເອົາດິນປະສ່ຳນີ້ປັບ ເທພໍດີ 10 ໄດ້ແຕ່ແມັດ 10 ເນາະ ແມັດ 10 ມັນກໍຕ່ຳໆແຫຼະ ຫົວເສົາ ສ່ວນວ່າຕຽງກໍ 40 ແລ້ວ ຄວາມສູງໃນຕຽງ 40 ເຊັນ ຄວາມສູງຂອງຕຽງ 40 30 ເຊັນເດ້ ກໍເລີຍວ່າຢ້ານຫົວຕຽງພາດໃສ່ບານປະຕູພີ່ນ້ອງເນາະ ບານປະຕູບັງອຽມຫັ້ນແຫຼະ ກໍເລີຍບໍ່ຢາກໃຫ້ມັນສູງກວ່າບານ ມັນບໍ່ງາມເນາະ ເວລາເຮົາເປີດອີ່ຫຍັງຫັ້ນນະ ໃຫ້ລົງຕ່ຳແດ່ ຕາມຄວາມຄິດບ່າວນົງພີ່ນ້ອງເນາະ. ຄວາມຄິດໃຜມັນກະບໍ່ຄືກັນພີ່ນ້ອງເນາະ. ຊ່ວງນີ້ກະຊິບໍ່ໄດ້ອອກໄປຖ່າຍຄລິບເດີພີ່ນ້ອງເດີເນາະ ຍັງນີ້ແຫຼະ ບ່າວນົງເຮັດເອງພີ່ນ້ອງເນາະ. ນີ້ ບັນຍາກາດ ຝົນຕົກ ມືດໆແດ່ພີ່ນ້ອງເນາະ. ເອວາລິນກໍມາ ແຕ່ວ່າຢູ່ເຮືອນພີ່ນ້ອງພີ່ນ້ອງເນາະ ຢູ່ເຮືອນຫຼານ ໃຫ້ເພິ່ນໄປຢູ່ຫັ້ນກ່ອນ ເພາະວ່າມານຳກັນສາມຄົນມື້ນີ້ ຫຼານດວງຕາເພິ່ນ ນ້ອງດວງຕາຮຽນພີ່ນ້ອງເນາະ. ເທໄວ້ນີ້ແຫຼະ ບ່າວນົງເທ ໂຕນີ້ຊິເລິກແດ່ພີ່ນ້ອງເນາະ. ໂຕນີ້ບໍ່ເລິກປານໃດ ຂຸດບໍ່ໄດ້ພີ່ນ້ອງ ເຈີຫີນ ເພາະມີຫີນຢູ່ລຸ່ມນີ້ນະ ພໍເອົາຫີນລົງເຂົ້າມາໃນນີ້ນີ້ເນາະ ຂຸດບໍ່ໄດ້ ເພາະວ່າຂຸດແຕ່ນັ້ນເດມາ ເຄື່ອງລົດຈົກຫັ້ນ ບ່າວນົງກໍຖົມລົງໄປ ເພາະລົດຖົມເດ. ໂຕນີ້ຄືກັນ ນີ້ກໍຜະລິດກັບດິນເກົ່າຫັ້ນເລີຍ ສ່ຳດິນເກົ່າຫັ້ນແຫຼະ. ອັນນີ້ກໍ ໂຕນັ້ນຊິແໜ້ນແດ່ໝໍ້ນະພີ່ນ້ອງເນາະ ເລິກກວ່າຈາກດິນເກົ່າໜ້ອຍໜຶ່ງໂຕນີ້ ແຕ່ບໍ່ເລິກປານໃດ ຫີນ ມີແຕ່ຫີນພີ່ນ້ອງເນາະ ເຮືອນບ່າວນົງນີ້. ພຸ້ນ ທ້ອງຟ້າຮ້ອງຄຶມໆໆເລີຍ. ຈັ່ງໃດກໍກັບພີ່ນ້ອງເນາະ ນ້ອງເພິ່ນກັບແລ້ວ ບ່າວນົງຈັບໃຫ້ເພິ່ນແລ້ວ ເພິ່ນກໍມື້ອື່ນພຸ້ນແຫຼະ ຈຶ່ງວ່າກັນເນາະ ມື້ອື່ນຈຶ່ງສືບຕໍ່ ນີ້ສອງມື້ເດ້ພີ່ນ້ອງເນາະ ເພິ່ນເຮັດນີ້ ນີ້ ໜຶ່ງ ສອງ ສາມ ສີ່ ນີ້ ສອງມື້ເດ້ນີ້ ສອງພານີ້ເນາະ ສາມພານີ້ ເຮັດສອງມື້ແລ້ວ ເພິ່ນເຮັດ ຖືວ່າໄວເຕີບພີ່ນ້ອງເອີຍເນາະ. ຕາມເບິ່ງນີ້ ດິນຈີ່ນີ້ຊິເຫຼືອພີ່ນ້ອງເນາະ ພໍດີງາມ ບ່າວນົງກໍພຸ້ນແຫຼະ ເຮືອນຄົວນຳພີ່ນ້ອງເນາະ ພໍດີເຫຼືອດິນຈີ່ ຊິກໍ່ເຮືອນຄົວນຳ ຖ້າວ່າເຫຼືອ ຖ້າບໍ່ເຫຼືອກະໂຈະສ່ຳນັ້ນພີ່ນ້ອງ. ເຮືອນຄົວມີແຕ່ຕັ້ງເສົາ ແລ້ວກໍເທຄານໄວ້ພີ່ນ້ອງເນາະ. ຖ້າວ່າເຫຼືອກໍບ່າວນົງຊິກໍ່ຂຶ້ນເລີຍ ກໍ່ໄວ້ເລີຍ. ມີແຕ່ວ່າປີໜ້າປີເມືອນ ຖ້າມີເງິນສືບຕໍ່ນີ້ແຫຼະ ເທຄານ ເທຄານແລ້ວກໍຕັ້ງພີ່ນ້ອງເນາະ. ເຮັດເອງແຫຼະ ບໍ່ມີເງິນເດ້ ຈ້າງໝູ່ບໍ່ໄດ້ພີ່ນ້ອງ ບໍ່ມີເງິນ ແພງ ໂອ້ ບໍ່ໄຫວພີ່ນ້ອງ. ຄັນວ່າເລື່ອງຈ້າງນີ້ບໍ່ໄຫວ ເຮັດເຮືອນໃນຍຸກນີ້ພີ່ນ້ອງເນາະ. ຊື້ໄມ້ຊື້ຕອກນີ້ກໍເບິດຫຼາຍເຕີບ ໄມ້ອັນນີ້ກໍຊິຊື້ໄມ້ໜຶ່ງ ໄມ້ແປ້ນນີ້ເນາະ ຊິເທຄານຫົວເສົານີ້ແຫຼະ ຕໍ່ເສົາ ເພາະວ່າເສົານີ້ມັນສຳເລັດ ມັນບໍ່ຢາກຊື່ເນາະ ເສົາສຳເລັດຮູບ ມັນບໍ່ຄືເສົາເຮົາຕັ້ງເອງຫັ້ນນະ. ບາດນີ້ງົບເງິນເຮົາບໍ່ມີ ເງິນບໍ່ມີ ກໍເລີຍວ່າສ່ຳນີ້ແຫຼະພີ່ນ້ອງເອີຍເນາະ ຄ່ອຍເຮັດເອົາ. ອອກເດີນທາງກັບພີ່ນ້ອງເອີຍເນາະ. ອັນນີ້ກໍຝົນແຍະໆຊື່ ຝົນຕາເວັນ ເຫັນບໍ່ພີ່ນ້ອງ ຕາເວັນກຳລັງຊິຕົກດິນ. ບໍ່ໄດ້ນອນພີ່ນ້ອງເນາະ ເພາະວ່ານ້ອງຊິ ບາງທີຄ່ຳໆ ເພິ່ນຊິເຂົ້າມາໃໝ່ ເມືອອາບນ້ຳອາບໃນ ກິນເຂົ້າກິນນ້ຳຢູ່ເຮືອນພີ່ນ້ອງເນາະ. ແຕ່ວ່າມີນ້ຳບໍ່ອາບກໍມີພີ່ນ້ອງເນາະ ເມືອເອົາເຄື່ອງເອົາຂອງຫັ້ນແຫຼະ ຊິມານອນຫັ້ນ. ເອົາເຄື່ອງກ່ອນ ຈັ່ງຊິມານອນພີ່ນ້ອງເນາະ. ບ່າວນົງນອນນີ້ຄູ່ມື້ເດ້ພີ່ນ້ອງ ມານອນຄ່ຳໆ ເດິກໆ ຂີ່ລົດມານອນ ມາເຜົານີ້ແຫຼະ. ມັນບໍ່ເຜົາບໍ່ໄດ້ພີ່ນ້ອງເອີຍເນາະ ເຮົາກະ ມັນຢູ່ໃກ້ບ້ານເດ້. ບ່າວຕູນກະພຸ້ນ ບໍ່ໄດ້ໄປຫານ້ອງເພິ່ນດົນແລ້ວ ເພິ່ນກະໄປກັບບ່າວເຈັບເດ້ ໄປຖ່າຍ ແລ້ວກະບ່າວຝົນນຳແດ່ພີ່ນ້ອງເອີຍເນາະ. ບ່າວຕູນໄປ ແຕ່ບ່າວນົງບໍ່ໄດ້ໄປ ນີ້ແຫຼະຄຸ້ມ ໝົດເງິນກ່ອນ ພີ່ນ້ອງເອີຍເນາະ. ວ່າຄຸ້ມຫຍັງກະເບິ່ງນ້ອງຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນເຮັດຜູ້ດຽວບໍ່ໄດ້ພີ່ນ້ອງເນາະ ເພາະບ່າວນົງເປັນຜູ້ເປັນຫຼັກຫັ້ນນະ. ເຮັດເຮືອນນີ້ເຮັດເອງງາມບໍ່ ກະເລື່ອງງາມບໍ່ຮູ້ພີ່ນ້ອງເນາະ ກະເຄີຍເຮັດນະ ເຮົາເຄີຍຈັບເຄີຍບາຍ ເຮັດເອງໝົດ ບອກບ່ອນນັ້ນບ່ອນນີ້ນະ ບອກນ້ອງເພິ່ນ ເພິ່ນມີແຕ່ກໍ່ນະພີ່ນ້ອງເນາະ ເພິ່ນກະບໍ່ຮູ້ບ່ອນຫັ້ນບ່ອນນີ້ເດ້ພີ່ນ້ອງ ເພາະເພິ່ນກະບໍ່ໄດ້ເປັນນະ ບໍ່ແມ່ນຊ່າງ ແຕ່ວ່າບ່າວນົງກໍບໍ່ແມ່ນຊ່າງ ແຕ່ວ່າຮູ້ເນາະ ຮູ້ວ່າເຮັດແບບນີ້ ແບບນີ້ ແບບນີ້ເນາະ ແບບສະໝອງ ເອີ້ນວ່າຈຳງ່າຍນະພີ່ນ້ອງເນາະ ແບບວິທີເຮັດນັ້ນເຮັດນີ້ ເຫັນແບບແລ້ວກໍບ່າວນົງເຮັດໄດ້ ເບິ່ງຕາມແບບນັ້ນແຫຼະ ເລີຍບ່າວນົງກໍຕ້ອງໄດ້ຢູ່ນຳນ້ອງ ບອກບ່ອນນີ້ສ່ຳນີ້ເດີ ບ່ອນນີ້ສ່ຳນີ້ເດີນະ. ຄັນຊິໃຫ້ງາມຄືຊ່າງ 100% ບໍ່ງາມພີ່ເນາະ ສຳລັບບ່າວນົງເດ້ ແຕ່ສຳລັບບ່າວນົງສ່ຳນີ້ງາມແລ້ວ ສຳລັບຊ່າງເຂົາ ເຂົາເຈົ້າຊິບໍ່ງາມພີ່ເນາະ ເຂົາເຈົ້າກໍຊິວ່າມັນບໍ່ຄັກບ່ອນຫັ້ນບ່ອນນີ້ແຫຼະ ແຕ່ວ່າສຳລັບບ່າວນົງກໍງາມແລ້ວ ເພາະເຮົາບໍ່ແມ່ນຊ່າງພີ່ເນາະ ບໍ່ໄດ້ເຄີຍຮັບງານໄປຮັບຈ້າງຮັບບາຍ ບໍ່ໄດ້ເຄີຍແບບຮັບເໝົາເປັນເຮືອນເປັນຫຼັງນະພີ່ນ້ອງເນາະ. ຕອນນີ້ນີ້ເປັນຫຼັງແລກທີ່ບ່າວນົງກັບນ້ອງ ນ້ອງເມຍບ່າວນົງນີ້ແຫຼະເຮັດນີ້ພີ່ນ້ອງເນາະ. ຖ້າໄດ້ໂຕນີ້ແລ້ວນີ້ ຫຼັງທີສອງທີສາມ ບາງທີຊິເປັນພີ່ນ້ອງ ຖ້າວ່າມີງານ ຖ້າໝູ່ໃຫ້ເຮັດນະ ແຕ່ວ່າຊ່າງບໍ່ແມ່ນຊ່າງພີ່ນ້ອງເນາະ ແບບໃຈມັກຫັ້ນນະ ແລ້ວກໍເຖິງບໍ່ມີເງິນນຳແດ່ແຫຼະ ແຕ່ວ່າ ບໍ່ວ່າແຕ່ວ່າໃຈມັກດອກ ເຖິງບໍ່ມີເງິນນຳແດ່ ນຳແດ່ແຫຼະພີ່ນ້ອງເນາະ. ເອົາເຂົ້າດິນນີ້ກໍໝົດລ້ານ ໝົດ 2 ລ້ານເອັດພີ່ນ້ອງເນາະ ສາມຄັນ ມື້ນັ້ນແຫຼະດຸດ ເພິ່ນປັບໃຫ້ງາມຢູ່ ເພິ່ນປັບໃຫ້ກໍຖືວ່າດີ ເສຍເງິນໝົດໄປ 20 ປາຍລ້ານ ເອົາດິນນີ້. ອັນນີ້ກຳລັງເປັນພີ່ນ້ອງເນາະ ໝາກອຶ ທາງເມຍເພິ່ນປູກໝາກອຶ ໝາກຖົ່ວ ໝາກຖົ່ວຢາກກູດນີ້ ໃສ່ເພິ່ນເອົາຂີ້ງົວກັບຂີ້ໄກ່ມາໃສ່ຢູ່ ງາມຢູ່ພີ່ນ້ອງເນາະ. ຜັກສະຫຼອກສະຫຼັດນັ້ນແຫຼະເພິ່ນຫວ່ານ ແຕ່ບໍ່ຢາກເກີດປານໃດນະ ມີມົດ ເພາະເຮົາບໍ່ໄດ້ໃສ່ສານຫຍັງພີ່ນ້ອງ ເຮັດກິນເອງຫັ້ນນະ ບໍ່ໄດ້ໃສ່ສານເຄມີ ປູກກິນຫັ້ນນະ ກໍບໍ່ຢາກໃຫ້ໃສ່ສານ ງາມສ່ຳໃດກິນສ່ຳນັ້ນ ພີ່ນ້ອງເນາະ. ບໍ່ຕ້ອງກິນຜັກງາມດອກ ງາມແລ້ວມັນຊິບໍ່ດີ ພີ່ນ້ອງເອີຍເນາະ. ເນາະ ບ່າວນົງກະຊິພຸ້ນແຫຼະ ໄປສົ່ງນ້ອງເອວາລິນກັບພັນລະຍາກ່ອນເນາະ ເພາະວ່າເພິ່ນຖ້າຢູ່ພຸ້ນ ໄປສົ່ງເພິ່ນແລ້ວຈຶ່ງວ່າຊິເຂົ້າມາໃໝ່ ມານອນຢູ່ພີ້ພີ່ນ້ອງເນາະ. ຂອບຄຸນເນາະ ຂອບຄຸນຂອບໃຈພີ່ນ້ອງເນາະ ຂອບຄຸນຫຼາຍໆເດີ FC ທຸກທ່ານທີ່ເປັນຫ່ວງເປັນໃຍພີ່ເນາະ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ເນາະ. ບ່າວນົງກະບໍ່ໄດ້ລົງຄລິບ ເອີ້ນວ່າບໍ່ສະໝ່ຳສະເໝີພີ່ນ້ອງເອີຍເນາະ. ບ່າວນົງກະລົງຄລິບບໍ່ສະໝ່ຳສະເໝີຊ່ວງນີ້ ກໍຄືນີ້ແຫຼະ ເຮັດວຽກພີ່ເນາະ ແລ້ວກໍເວລາເຮັດກະບໍ່ມີຄົນຈັບກ້ອງພີ່ເນາະ. ແມ່ເອວາລິນເພິ່ນກະເບິ່ງເອວາລິນ ແລ້ວກໍຈັບກ້ອງຕາກແດດອີ່ຕົນລູກພີ່ເນາະ. ເພາະຄັນວ່າດວງຕາມານີ້ຍັງແຄ່ແນ່ ພໍໄດ້ໃຫ້ດວງຕາຈັບກ້ອງໃຫ້ຄືມື້ນັ້ນ ດວງຕາເພິ່ນຈັບໃຫ້ແນ່ ກໍແຄ່ແນ່ພີ່ນ້ອງເນາະ. ບ່າວນົງເຮັດວຽກມື້ນີ້ໝົດມື້ ພໍດີແລ້ວ ຂຸດຕອນນັ້ນ ອອກຫີນ ແລ້ວກະເທພີ່ນ້ອງຜູ້ດຽວ ຈົນເຈັບໝົດຫຼັງພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ເດີພີ່ນ້ອງເດີເນາະ. ກະຂໍຂອບຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມພີ່ເນາະ ແລະກະກຳລັງເຂົ້າໃຫ້ກຳລັງໃຈພີ່ນ້ອງເອີຍເນາະ. ບ່າວນົງກະຊິພ້າວເຮັດພ້າວໄປຖ່າຍພໍ່ແມ່ພີ່ນ້ອງພີ່ນ້ອງເນາະ ບໍ່ທັນເຊົາເດີ ຊ່ວຍເຫຼືອຄົນພີ່ນ້ອງເນາະ. ເຫັນ FC ວ່າບ່າວນົງເຮັດເພງເຊົາແລ້ວບໍ່ ໄປຊ່ວຍເຫຼືອຄົນ ບໍ່ທັນເຊົາພີ່ນ້ອງເອີຍເນາະ. ເຮັດເພງຕອນນັ້ນກະ AI ພີ່ນ້ອງ ແຕ່ງເພື່ອບັນເທີງ ເອີ້ນວ່າເພື່ອ ເອີ້ນວ່າມື້ໃດຜ່ອນນອນກາງຄືນບໍ່ຫຼັບເນາະ ບ່າວນົງກໍຈະແຕ່ງເພງຕົວນັ້ນແຫຼະ ແຕ່ງແລ້ວກໍເອົາລົງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ພີ່ນ້ອງເນາະ ຮັບຊົມ ແລ້ວກໍລອງແຕ່ງເບິ່ງເນາະ ໃຈມັກຫັ້ນນະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເດີເນາະ. ຄລິບນີ້ບ່າວນົງຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ. ຝົນຕົກໃໝ່ ພີ່ນ້ອງເນາະ ຖ້າວ່າຢູ່ບ້ານບ່າວນົງນີ້ ກົບຂຽດອອກແລ້ວ ພີ່ນ້ອງເອີຍເນາະ ນີ້ກົບກະປ້ອມຍາມນີ້ ກໍພໍໄດ້ກິນຢູ່ ນ້ອງນຸ່ງເພິ່ນຫາ ພີ່ນ້ອງເນາະ ສະໄໝນັ້ນ ແຕ່ດຽວນີ້ບ່າວນົງກະບໍ່ໄດ້ສູ້ຫາແລ້ວ ຢາກມີແຕ່ຊື້ກິນ ພີ່ນ້ອງເອີຍເນາະ. ໂອເຄ ບາຍບາຍ ພີ່ນ້ອງເອີຍ.